ຂ້ອຍເອົາຜົວເມື່ອກີ້ ຂ້ອຍ 12 ປີ ຂ້ອຍເອົາຜົວ ຂ້ອຍກໍເມືອເລີຍ. ຮະ? ເອົ້າ ເຈົ້າ ຂ້ອຍເປັນແມ່ຮ້າງໃດ໋ ບໍ່ແມ່ນຜູ້ສາວໃດ໋. ເອີ ໂອ້ ທາງເຈົ້ານີ້ເຄີຍມີຄອບມີຄົວມາກ່ອນ. ໂດຍ. ເອົາຜົວຄົນແລກອາຍຸຈັກປີເກາະ? 12. ເອົາຜົວຄົນແລກອາຍຸ 12 ປີ. ໂດຍ. ເອົາຜົວຄົນແລກນີ້ ຜົວຄົນບ້ານໃດ? ບ້ານສະລິ. ບ້ານສະລິ. ໂດຍ. ເອີ ມີລູກນຳກັນຢູ່ບໍ່ ຜົວຄົນແລກ? ຄົນໜຶ່ງ. ໄດ້ລູກນຳກັນຄົນໜຶ່ງ. ໂດຍ. ຂ້ອຍກໍເມືອ ເຂົາຢາກໄດ້ໃໝ່ ຂ້ອຍກໍເມືອ. ເອົ້າ ທາງຜູ້ຜົວນັ້ນຢາກໄດ້ໃໝ່. ໂດຍ. ຫາເມຍໃໝ່. ໂດຍ. ປະເຈົ້າບາດນີ້. ປະຂ້ອຍ ເອົາໃໝ່ ຂ້ອຍກໍເມືອ. ໂອ້ ຊ່າງເປັນແທ້ ເຫັນວ່າກໍໄດ້ ແຕ່ວ່າຈຶກດີໃຈນຳເດີ ລະບ່າວກໍດີໃຈນຳ ໄດ້ເມຍໃໝ່ເດີ. ອັນ ຮັກບໍ່ລູກສາວເພິ່ນ? ກໍຮັກຢູ່ເນາະ. ຮັກເນາະ ເອີ ຮັກພໍ່ນຳກໍຮັກລູກນຳ. ໂດຍ. ຖ້າວ່າຮັກແລ້ວພິສູດໃຫ້ເຮົາໄດ້ບໍ່? ພິສູດໄດ້. ພິສູດໄດ້ເນາະ. ໂດຍ. ໂອເຄ ອັນນີ້ ມາກາບທັກທາຍສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງ. ໂອ້ ເນາະ ພົບເຈີກັນເດີພີ່ນ້ອງເດີເນາະ. ສະບາຍດີເດີ ສະບາຍດີ. ໂອ້ ທົດສອບເລີຍບໍ່ນີ້? ທົດລອງເລີຍນີ້ເນາະ. ເອີ ເປັນໄພ້ໃໝ່ນີ້ ມັນຕ້ອງຂະຫຍັນແດ່ແຫຼະ ຄືວ່າຫັ້ນແຫຼະ. ເອົານ້ຳບໍ່? ບໍ່ ຕັກນ້ຳກິນ. ຕັກນ້ຳກິນ. ເອົານ້ຳກິນ ເອົາໃນນີ້ເລີຍບໍ່ນີ້ນະ? ໂດຍ. ໃຊ້ນ້ຳຢູ່ໃສ ຄືບໍ່ເຫັນໄຫຼ? ໂອ້ ໄຫຼມາແຕ່ພຸ້ນເດ້ພີ່ນ້ອງເອີຍເນາະ. ໂດຍ. ໂອເຄ ເອົາ ກໍມີແຕ່ວ່າຍັງຢາກອາຍຢູ່ເນາະ. ບໍ່ຕ້ອງອາຍ ໄດ້ເຂົ້າກ້ອງເຮົາຮອບໜຶ່ງແລ້ວເດ້. ຫັນໜ້າມາຫາເຮົາພີ້ ບໍ່ຕ້ອງອາຍດອກ. ຖືວ່າໄດ້ນອນເຮືອນແມ່ຍ່ານີ້ເປັນຄືນທີເທົ່າໃດນີ້? ຄືນທີເທົ່າໃດລະ? ບໍ່ໄດ້ນອນເລີຍ. ຮະ? ບໍ່ໄດ້ນອນ? ນອນຢູ່ໂຮງງານ. ນອນຢູ່ໂຮງງານ. ໂດຍ. ໂອ້ ບໍ່ໄດ້ນອນ. ຢູ່ນີ້ນະບໍ່ໄດ້ນອນ. ໂດຍ. ກິນເຂົ້າອີ່ມແລ້ວກໍໄປນອນຢູ່ໂຮງງານພຸ້ນ. ໂດຍ. ເຮັດວຽກຢູ່ນີ້. ເວົ້າງ່າຍໆ ຍາມກາງຄືນນີ້ໄປນອນຢູ່ໂຮງງານ. ໂດຍ. ໂອ້ຍ ພີ່ນ້ອງເອີຍ ເພາະວ່າຢູ່ພຸ້ນມັນພໍໄດ້ມີໝ່ອງຫຼັບໝ່ອງນອນເນາະ. ໂດຍ. ເອີ ເອີ ຍັງບໍ່ທັນນອນວ່າຊັ້ນ ພີ່ນ້ອງເອີຍ. ນ້ຳກິນນ້ຳໃຊ້ແມ່ນຢູ່ນີ້. ໂດຍ. ແຕ່ວ່າໃສເນາະ. ເອີ ກິນເຂົ້າອີ່ມ ອາບນ້ຳອາບໃນແລ້ວກໍໄປນອນໂຮງງານພຸ້ນແຫຼະນີ້ເນາະ. ໂດຍ. ຢູ່ໂຮງງານພຸ້ນເນາະ. ຍິ້ມຕະຫຼອດພີ່ນ້ອງເອີຍ. ເອີບ ຮະ? ເຈາະຈຸເລີຍ. ເຈົ້າບໍ່ຖອດເອົາຕົວນີ້ນະ. ເອີ ຖອດນີ້ ນີ້ຖອດນີ້ກໍໄດ້ນີ້ນະ. ນີ້ນະ ເຈາະທາງໃນ ນີ້ນະ ໄປເຈາະທາງໃນ. ເອີ. ເຫັນແຕ່ນີ້ ຢ່າດ່າເອີຍ ຢ່າດ່າເອີຍ. ເອີ ໄດ້ ໄດ້. ໄດ້ ໄດ້ ລະອຽດ ໄດ້ ໄດ້. ອໍ ສຽບ ເອີ ລາວບໍ່ຈັກເນາະ. ເອີ. ບໍ່ຈັກ ພີ້ ມາໂຕ່ງເອົາພີ້. ເອີ ຕ້ອງບອກແດ່ໄດ໋ແມ່ຍ່າເອີຍ. ແມ່ນ ບໍ່ເຄີຍ. ຍັງບໍ່ລຶ້ງເດ້. ເອີ. ບອກກ່ອນ ບອກກ່ອນ ບອກລູກໃພ້ກ່ອນ. ຍັງບໍ່ເຄີຍ ຍັງບໍ່ລຶ້ງ. ເອີ ອາດຈະຍັງບໍ່ຮູ້. ແນມເຫັນຢູ່ ເຫັນແຕ່ສາຍນີ້ແຫຼະລາວວ່າ. ເອົາໄປເຮັດຫຍັງເຈົ້ານີ້? ຕັກນ້ຳໃຫ້ພໍ່ເຖົ້າ. ອໍ ຕັກນ້ຳໃຫ້ພໍ່ເຖົ້າ. ເອີ ຫັ້ນເດ້. ເອີ ສຳບາຍບາດນີ້. ອົດເອົາ ອົດເອົາ ໄຟໄໝ້ ໄຟໄໝ້ເນາະ. ເຮີ້ຍ ຍິ້ມເປີຍໆ ທາງແມ່ຕູ້ນີ້ກໍໄດ້. ດີໃຈບໍ່ໄດ້ລູກໃພ້ໃໝ່ນີ້? ຮະ? ດີໃຈຢູ່ບໍ່ໄດ້ລູກໃພ້ໃໝ່? ດີໃຈລູກເອີຍ. ເຮັດຈັ່ງໃດກໍຢ່າເນາະ. ແມ່ນ. ຂໍໃຫ້ຮັກໃຫ້ແພງກັນເນາະ. ແມ່ນ. ແມ່ນຄວາມແຫຼະ ຄັນບໍ່ຕິທຸກຕິຍາກເນາະ. ບໍ່ຕິແຫຼະ. ຂໍໃຫ້ ຫຼາຍລູກເອີຍ ຄືຫຼາຍບໍ່ທຸກຍາກເລີຍ. ລູກມັກເລີຍ. ລູກມັກກໍສ່ຳລູກແມ່ ແມ່ກໍມັກນຳ. ມັກ ມັກນຳ. ລູກມັກ ມັກນຳ. ໂດຍ. ນີ້ແຫຼະ ກໍຄືທາງລູກໃພ້ນີ້ແຫຼະເນາະ. ແມ່ນ. ກໍມີແຕ່ວ່າໃນເມື່ອມາຮູ້ມາເຫັນແລ້ວເນາະ ກໍນີ້ແຫຼະສະພາບໃນການເປັນຢູ່ເນາະ. ໂດຍ. ເຮືອນຊານລ້ານແປ້ນແບບໃດ ລາວ ທາງອ້າຍດີລາວກໍບອກຢູ່ເດ້ເນາະ ຂ້ອຍທຸກຍາກໃດ໋ລາວວ່າ. ແມ່ນ. ຄຳເຈົ້າຮັບໄດ້ກໍຮັບລາວວ່າ ຮັບບໍ່ໄດ້ກໍບໍ່ເປັນຫຍັງວ່າລາວວ່າ. ແມ່ນ. ສົງໄສຮັບໄດ້ແລ້ວຈັ່ງໄດ້ມານຳກັນນີ້. ແມ່ນ ຮັບແລ້ວ. ເນາະ ເອົາ ພີ່ນ້ອງເອີຍ ຖືວ່າໄດ້ຕຽມນ້ຳຕຽມໃນເນາະ ໄວ້ໃຫ້ທາງແມ່ຍ່າກັບພໍ່ປູ່ເນາະ. ດີແລ້ວ ດີແລ້ວ ນີ້ແຫຼະ ເຮັດໃດມາເປັນໃພ້ເພິ່ນກໍບໍ່ຕ່າງຄືກັນກັບເຮົາເປັນເຂີຍ. ເຮົາກໍຄືກັນ ເຮົາກໍໄດ້ ຖ້າສົມມຸດເປັນເຂີຍເພິ່ນກໍລຸແດ່ໜ້ອຍໜຶ່ງ ເຮັດໃດຖ້າບໍ່ເຮັດພັດຢ້ານພໍ່ເຖົ້າເວົ້າບາດນີ້. ກໍຕ້ອງເຮັດແຫຼະ ເພິ່ນ ມີໃຜເຮັດແລ້ວ. ນັ້ນແຫຼະຈັ່ງວ່າ ຍາກ ເຖົ້າ ພໍ່ເຖົ້າກໍບໍ່ກ້າເຮັດ ເຮັດແລ້ວ ມັນເຖົ້າແລ້ວ ບໍ່ໄຫວແລ້ວ. ກໍອາໄສລູກອາໄສເຕົ້າແດ່ເນາະ. ອາໄສລູກ ອາໄສ ໃສ່ລູກໃສ່ຫຼານນີ້ແຫຼະ. ແມ່ນ ແມ່ນ ມັນລົມ ມັນລົມ. ຢ່າມັນແຫຼະນ້ອງເອີຍ 21 ປີແລ້ວຫວາ? ໂດຍ. ຊື່ລາວກໍຈັ່ງແມ່ນ ເຊິງ ຊື່ເຊິງ. ໂດຍ. ນ້ອງເຊິງເນາະ ອາຍຸ 21 ປີ ພີ່ນ້ອງເພິ່ນ ໜ້າຕາຄ້າຍໆກັນເດ້ວ່າຊັ້ນ. ໜ້າຕາຄ້າຍກັນກັບອັນ ທາງອັນພໍ່ນ້ອງລ້ຽງວ່າຊັ້ນ ສະໄຕຊົງເອວ່າຊັ້ນ. ໂອ້ ຫຼໍ່ເດີ ໄດ້ຜົວຫຼໍ່ ໄດ້ຜົວຫຼໍ່ເດີເຈົ້ານີ້. ໃສ ເປັນແນວໃດນະ? ມັນຂຸ້ນບໍ່? ມັນຂຸ້ນບໍ່? ລ້າງກະຕຸກໃໝ່. ລ້າງໃໝ່ ລ້າງໃໝ່. ແລ້ວຈັ່ງຄ່ອຍບອກຕາເຖົ້ານະ ໃຫ້ມາໂຈມເອົາກະຕຸກນະ. ແຕ່ລະມື້ເພິ່ນຄ່ຳແລ້ວກິນເຂົ້າກິນນ້ຳ ແລ້ວໄປນອນໂຮງງານເນາະຕູ້ເນາະ. ໂດຍ. ໄປເຝົ້າໂຮງງານວ່າຊັ້ນຊະ ຢູ່ໂຮງງານພຸ້ນ. ຈີນໄລ່ອອກກໍບໍ່ມີບ່ອນຢູ່ແລ້ວ. ຈີນໄລ່ອອກບໍ່ມີບ່ອນຢູ່. ແມ່ນ. ວ່າ ງານກໍຫຼາຍຄົນແລ້ວ ນາງລ້ຽງ ນາງໃຈດີ. ແຖວອາຊຸກີ ນັ້ນ ເຕັມຢູ່ວ່າຕິ. ແມ່ນ. ເຮັດໄດ້ຊັ້ນເນາະ ຄົນເຮົານີ້ແຫຼະ ມັນຕ້ອງມີແຫຼະ ຕ້ອງມີສັກມື້. ຊ່ອງຫຼັງນັ້ນມັນຮົ່ວໝົດ. ຫຼັງເຮືອນ ໂອ້ຍ ເຮືອນນອນນັ້ນບໍ່? ແມ່ນ. ມາແຕ່ເອົາເມຍໝົດ ເຊັ່ນເທື່ອ ໝົດທາງ ໝົດເຮັດໝົດ. ເນາະ ພີ່ນ້ອງເອີຍ. ເອົາ ຍັດໃຫ້ເພິ່ນແໜ້ນໆກ່ອນຈັກບາດ. ໄມ້ຣຽວເນີ້ຍ. ປະໂລດນ້ອງເອີຍ. ມັນເຕັມແລ້ວຈັ່ງຄ່ອຍປ່ຽນ. ໄດ້ແລ້ວ ນັ້ນກໍໄດ້ເນາະ ນັ່ງເຝົ້າໂລດນັ້ນ. ມາ ພໍດີແລ້ວ ຖາມນຳກັນພີ່ນ້ອງເອີຍ. ບໍ່ອາຍເດີ ບໍ່ຕ້ອງອາຍ ເພາະວ່າຢາກເກັ່ງໆແດ່ໜ້ອຍໜຶ່ງເນາະ. ກະນີ້ແຫຼະ ທັງທີມງານເຂົ້າມາຢ້ຽມມາຢາມ ກະພົບພໍ້ກັນດຸຢູ່. ບໍ່ຕູນສັນນິຖານຄິດດ້ວຍວ່າ ເຮັດກວ່າແຫຼະ 21 ປີ ກວ່າບໍ່? ແມ່ນອີ່ຫຼີບໍ່ 21 ປີ? ແມ່ນອີ່ຫຼີເລີຍ. ເກີດ ພ.ສ. ໃດ ຈຳໄດ້ຢູ່ບໍ່? ຈຳຢູ່. ພ.ສ. ໃດ? ຂ້ອຍເອົາຜົວເມື່ອກີ້ ຂ້ອຍ 12 ປີ ຂ້ອຍເອົາຜົວ ຂ້ອຍກໍເມືອເລີຍ. ຮະ? ເອົ້າ ເຈົ້າ ຂ້ອຍເປັນແມ່ຮ້າງໃດ໋ ບໍ່ແມ່ນຜູ້ສາວໃດ໋. ເອີ ໂອ້ ທາງເຈົ້ານີ້ເຄີຍມີຄອບມີຄົວມາກ່ອນ. ໂດຍ. ເອົາຜົວຄົນແລກອາຍຸຈັກປີເກາະ? 12. ເອົາຜົວຄົນແລກອາຍຸ 12 ປີ. ໂດຍ. ເອົາຜົວຄົນແລກນີ້ ຜົວຄົນບ້ານໃດ? ບ້ານສະລິ. ບ້ານສະລິ. ໂດຍ. ເອີ ມີລູກນຳກັນຢູ່ບໍ່ ຜົວຄົນແລກ? ຄົນໜຶ່ງ. ໄດ້ລູກນຳກັນຄົນໜຶ່ງ. ໂດຍ. ຂ້ອຍກໍເມືອ ເຮົາຢາກໄດ້ໃໝ່ ຂ້ອຍກໍເມືອ. ເອົ້າ ທາງຜູ້ຜົວນັ້ນຢາກໄດ້ໃໝ່. ໂດຍ. ຫາເມຍໃໝ່. ໂດຍ. ປະເຈົ້າບາດນີ້. ປະຂ້ອຍ ເອົາໃໝ່ ຂ້ອຍກໍເມືອ. ໂອ້ ຊ່າງເປັນແທ້ ເຫັນວ່າກໍໄດ້. ຈັກປີແຫຼະ ອັນຢູ່ນຳກັນນັ້ນນະ ຜົວເກົ່ານະ ເອົາກັນ? ຈັກແຫຼະ ມີລູກຜູ້ໜຶ່ງ ເຂົາກໍປະເລີຍ. ລູກຈັກຄົນລູກ? ຄົນໜຶ່ງ. ລູກຄົນໜຶ່ງ. ໂດຍ. ລູກນະອາຍຸຈັກປີ? ອາຍຸລູກຂ້ອຍນະ? ແມ່ນ. 4 ປີ. 4 ປີ. ໂດຍ. ຂ້ອຍເມືອແຕ່ຍັງນ້ອຍ. ອໍ ແຕ່ 3 ເດືອນ. ບໍ່? ໂດຍ. ອໍ ຫຼັງຈາກທີ່ເຈົ້າຄອດລູກມາຫຍັງແລ້ວແຫຼະ ເພິ່ນໄດ້ປະ? ໂດຍ. ອໍ ມັນໄປຫຼິ້ນຕະຫຼອດ ຜູ້ດຽວຂ້ອຍຢູ່ບ້ານ. ເອີ ເຮັດວຽກກໍເຮັດຜູ້ດຽວ. ເຮັດວຽກ ເມືອເລີຍ. ເຮັດວຽກກໍເຮັດຜູ້ດຽວ. ໂດຍ. ຜົວນະມີແຕ່ໄປຫຼິ້ນ. ໂດຍ. ວ່າເດີ ເຫັນວ່າກໍໄດ້ ຄັກແນ່ເດຊັ້ນນີ້ເນາະ. ຊັ້ນບໍ່ ຊະ ພໍ່ຕູນກໍຍັງເອະໃຈຢູ່ວ່າ ເບິ່ງຊົງຊິເຄີຍມີຄອບມີຄົວມາກ່ອນຫັ້ນນະ. ໂດຍ. ທຸກກໍຮູ້ແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ເຮົາກໍມີການທຸ່ມເທຫັ້ນແຫຼະເນາະ. ໂດຍ. ເຮັດໃດ ກໍສະແດງວ່າລ້ຽງລູກມາຜູ້ດຽວໂດຍຕະຫຼອດນີ້. ໂດຍ. ແມ່ນບໍ່? ແລ້ວວັນນີ້ແຫຼະ ອັນລົມກັນທາງໂທລະສັບກັບທາງພໍ່ນ້ອງລ້ຽງນີ້ ເພິ່ນກໍຮູ້ຢູ່ວ່າເຈົ້າເຄີຍມີຄອບມີຄົວມາກ່ອນ. ເພິ່ນຮູ້ຢູ່ ເຈົ້ານະບອກຢູ່. ເພິ່ນບອກແລ້ວ. ລາວກໍວ່າບໍ່ໄດ້ເປັນຫຍັງຊີ້ບໍ? ໂດຍ. ເອີ ແລ້ວບັດນີ້ທາງເຈົ້າຮູ້ຢູ່ບໍ່ວ່າລາວບໍ່ຮູ້ຊ້ຳ? ໂດຍ. ບໍ່ໄດ້ຖາມ. ເປັນຈັ່ງໃດຄືບໍ່ຖາມນີ້? ເຫັນລາວຫຼໍ່ນະນີ້. ບໍ່ ແຕ່ລືມຖາມນະ. ລືມຖາມ. ມັນເວົ້າຈັບເຈືອ ຖາມຈັບເຈືອ ຄຸຍກັນຈັກມື້ເອົາ? ຄຸຍທາງໂທລະສັບ ທາງອັນເຟສບຸກນີ້. ສອງມື້ນັ້ນແຫຼະ ສາມມື້ ສີ່ມື້. ສອງສາມມື້ນີ້. ໂດຍ. ເວົ້າຫຍອກກັນ. ເວົ້າຫຍອກ. ມັກບໍ່ຕິ? ໂດຍ. ມັກຢູ່ບໍ່? ມັກເດີຕິ. ຢ້ານເຈົ້າບໍ່ມັກຫັ້ນແຫຼະ ຂ້ອຍມີລູກແລ້ວ. ເຈົ້ານະເວົ້າແນວນັ້ນ. ເອີ. ແລ້ວວັນນີ້ທາງພໍ່ນ້ອງລ້ຽງວ່າແນວໃດ? ວ່າມີລູກກໍມັກ ຫ່າງກໍມັກ. ວ່າຢ່າຕົວະກັນໃດ. ເຈົ້ານະບອກວ່າຢ່າຕົວະກັນໃດເນາະ. ໂດຍ. ຢ່າມາຕົວະວ່າຊັ້ນຊະ. ໂດຍ. ຄັນມັກແລ້ວຄືມັກ. ແລ້ວວັນນີ້ແຫຼະ ທາງເຈົ້າກໍເລີຍ ຊິວ່າແນວໃດພີ່ນ້ອງ ທາງເຈົ້າກໍເລີຍໂອເຄບໍ່? ໂດຍ. ເອີ ເອີ ຢາກອາຍນຳແດ່ລາວກໍໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ ອັນນີ້ເຮົາເວົ້າຕາມຄວາມເປັນຈິງເນາະ. ໂດຍ. ເອີ ຄຸຍກັນແນວໃດ ລົມກັນແບບໃດຈັ່ງຊີ້ນະ. ມັນກໍແນ່ນອນແລ້ວພີ່ນ້ອງ ລົມຕະຫຼອດ ມັນກໍ ມັນເປັນແນວໃດລົມຕະຫຼອດ? ລົມຕະຫຼອດມັນກໍຄືຮັກກັນເນາະ. ເອີຍເນາະ ເອົາ ພີ່ນ້ອງເອີຍ ກໍຖືວ່າສາຍແໜ້ນກໍວ່າໄດ້ເດ້ນີ້. ບໍ່ຈັກແຫຼະ. ເອົາ ກໍພໍດີແຫຼະເນາະ ດຽວທາງບ່າວຕູນຈະນັ່ງຖາມລາວຈັກໜ້ອຍໜຶ່ງພີ່ນ້ອງເອີຍເນາະ. ໂດຍ. ເອີ ມາ ບາດນີ້ພໍດີທາງນ້ອງລ້ຽງບັດຍ່າງມາພໍດີພີ່ນ້ອງເອີຍ ບ່າວຕູນກໍເລີຍ ເອົ້າ ຖືໂອກາດວ່າຊັ້ນຊະເນາະ ແລ້ວກໍໄດ້ມາເຂົ້າກ້ອງ ຫຼືວ່ານັ່ງຄຽງຂ້າງກັບທາງແມ່ໃໝ່ເນາະ. ໂດຍ. ສຳບາຍດີປ້າລຸງນີ້ລະ. ເອີ ພົບເຈີກັນເດີພີ່ນ້ອງເດີເນາະ ກະນີ້ແຫຼະ ລູກສາວ ສ່ຳລູກສາວເຈົ້າໄດ້ເດ້ນີ້. ໂດຍ. ເຖິງແມ້ວ່າບໍ່ແມ່ນ ລູກສາວເຂົາກໍຄືລູກສາວຂ້ອຍນີ້ແຫຼະ. ຈັ່ງຊີ້ແຫຼະ ຖືກຕ້ອງແຫຼະ ເຮັດແນວໃດ ເຮົາຮັກພໍ່ເພິ່ນເນາະ. ໂດຍ. ເຮົາຮັກພໍ່ເພິ່ນ ເຮົາກໍຕ້ອງຍອມຮັບໃນສິ່ງທີ່ເພິ່ນມີ. ໂດຍ. ລູກເພິ່ນກໍສ່ຳລູກເຮົານີ້ແຫຼະ ເຖິງແມ້ວ່າມັນບໍ່ເປັນສາຍເລືອດກະຢ່າ. ໂດຍ. ຂໍແຕ່ວ່າໃຫ້ຮັກ ມັກຮັກແພງກັນກໍພໍແລ້ວເນາະ. ໂດຍ. ຄືທາງນ້ອງລ້ຽງນີ້ກໍເຊັ່ນດຽວກັນແຫຼະ. ໂດຍ. ໃຫ້ພໍ່ແມ່ມີຄວາມສຸກ ແລ້ວກໍຮັກແພງກັນ ກໍພໍແຫຼະເນາະຫຼ້າເນາະ. ໂດຍ. ແມ່ນຄວາມ ມີແຕ່ວ່າເບິ່ງແຍງກັນ ຮັກແພງກັນ ຖືວ່າດີແລ້ວ. ພໍດີ ນີ້ກໍຄືເຖິງແມ້ວ່າບໍ່ແມ່ນແມ່ເຈົ້າແທ້ໆ ບໍ່ແມ່ນຜູ້ບັງເກີດ ກໍບໍ່ເປັນຫຍັງ. ຖືວ່າເພິ່ນໄດ້ມາເອົາພໍ່ເຮົາແລ້ວ ແລ້ວກະໃຫ້ຮັກໃຫ້ແພງກັນ ກໍບໍ່ມີຫຍັງຫຼາຍດອກເນາະ ເຮັດແນວໃດມັນກໍມີການທຸ່ມເທຫັ້ນແຫຼະພີ່ນ້ອງເອີຍ. ມີແຕ່ວ່າ ຕໍ່ໄປນີ້ກໍຊິເຈົ້າຫັ້ນແຫຼະ ບາດອະນາຄົດຂ້າງໜ້າເນາະ ແຕ່ຈັ່ງໃດກໍໃຫ້ຕັ້ງໃຈຮຽນກ່ອນ ພາກັນຮຽນໃຫ້ມັນໄປໄດ້ໄກໆ ໃຫ້ມັນຈົບສູງໆກ່ອນ ແລ້ວຈັ່ງຄ່ອຍວ່າກັນ ເລື່ອງ ຮຽນໃຫ້ຈົບແລ້ວກໍຈັ່ງຫາເງິນອີກ. ເຮົາຍັງບໍ່ຄິດເລື່ອງນັ້ນ ແມ່ນຍັງມີຜົວ ຍັງນ້ອຍຢູ່ ຍັງຫາເງິນຍັງບໍ່ທັນໄດ້ຢູ່. ດີແລ້ວ ດີແລ້ວ ຫາເງິນຫາຄຳຕ້ອງເອົາໂຕເອງໃຫ້ມັນລອດກ່ອນ. ບໍ່ເປັນພາລະໃຫ້ພໍ່ແມ່ນີ້ກໍຖືວ່າໂອເຄແລ້ວນະ. ໃຫຍ່ມາເອົາໂຕເອງກຸ້ມ ໄດ້ເງິນກໍຊ່ວງພໍ່ຊ່ວງແມ່ ແລ້ວຈຳນັ້ນກໍໂອເຄແລ້ວ ພູມໃຈແລ້ວ ຜູ້ເປັນພໍ່ເປັນແມ່ນີ້ກໍໄດ້. ມີແຕ່ວ່າດີໃຈນຳເດີ ລະບ່າວກໍດີໃຈນຳ ໄດ້ແມ່ໃໝ່ເດີ. ເອົາ ເວົ້າດີໄດ໋ນີ້ເນາະ ເນາະ ມັນກໍຕ້ອງມີຄວາມອົບອຸ່ນນະນະ. ຢ່າງໜ້ອຍກໍວ່າ ໄປໃສມາໃສເນາະ ກໍຍັງດີ ມີແມ່ ມີພໍ່ ກໍອົບອຸ່ນຂຶ້ນມາເຕີບໜຶ່ງແລ້ວ. ບໍ່ໄຫ້ເດ້ເດີ ບໍ່ໄຫ້ເດ້. ເຮັດແນວໃດຊັ້ນເນາະ ມັນຈັກຊຶ້ງເດ້ພີ່ນ້ອງເອີຍເນາະ. ພໍ່ລ້ຽງແຮ່ງໄຫ້ໝໍ້ຊັບ ບໍ່ເອົາໄດ້ຫຼາຍ ບໍ່ໄຫ້ໃຫ້ແມ່ໃໝ່ເຫັນໄດ໋. ຫຼືວ່ານ້ຳຕາແຫ່ງຄວາມດີໃຈບໍ່? ໂອ້ຍ ຕອນແລງເຈົ້າກໍໄປນອນພຸ້ນບໍ່? ໂດຍ. ພາກັນໄປນອນຢູ່ໂຮງງານພຸ້ນ. ພາກັນໄປເບິດທຸກຄົນບໍ່? ໂດຍ. ພໍ່ແມ່ກໍໄປພຸ້ນເບິດ. ໂດຍ. ຖືວ່າໄປເຝົ້າໂຮງງານເລີຍ. ກໍຄືເວົ້າຫັ້ນແຫຼະພີ່ນ້ອງ ຢູ່ເຮືອນຢູ່ຊານນີ້ມັນກໍຫຼາຍຄົນເນາະ. ໂດຍ. ມັນກໍບໍ່ມີໝ່ອງຫຼັບໝ່ອງນອນ ມີແຕ່ສູ້ໄປກ່ອນ ນອນຫັ້ນແຫຼະໄປກ່ອນ ຊ່ຳມີມາຫາໄດ້ ແລ້ວກໍຕ້ອງຄ່ອຍປຸກຄ່ອຍສ້າງເອົາ. ຫຼືວ່າຊິນອນເຮືອນພໍ່ບັກໄກ່ບໍ່? ບາງທີຫົວໜ້າບໍ່ໃຫ້ເຝົ້າກໍມີ ເພາະວ່າບາງທີບໍ່ມີ ບໍ່ໃຫ້ເຝົ້າແລ້ວ ຈີນວ່າຊິໄດ້ອອກ. ຫົວໜ້າໂຮງງານ ຫຼືວ່າທາງຜູ້ເຈົ້າຂອງໂຮງງານເພິ່ນນະ. ຖ້າສົມມຸດ ຍັງບໍ່ຮູ້ຢູ່ ຖ້າສົມມຸດວ່າເພິ່ນວ່າ ເອົ້າ ບໍ່ຈ້າງລະ ເລີກ ໂດຍ ບໍ່ໃຫ້ເຝົ້າລະ ກໍຕ້ອງໄດ້ອອກມານີ້ເນາະ. ແມ່ນ ເຮົາບໍ່ມີເງິນຢູ່ດອກ. ໂອ້ຍ ເຮັດຈັ່ງໃດຊະນ້ອງບາດນີ້ ຖ້າສົມມຸດວ່າມື້ນັ້ນມາເຖິງ ມາຢູ່ນີ້ແຫຼະເນາະ. ຢູ່ນີ້. ຫາຕັດໄມ້ເຮັດຕູບ ສ່ຳເຮືອນພໍ່ນ້ອງໄກ່ເພິ່ນນີ້ກໍເອົາແຫຼະ ພໍໄດ້ພັກໄດ້ນອນຖ້າ. ເຮັດໄດ້ຊະ ເສົາກໍມີຢູ່ເດ້ ເສົາ ແຕ່ວ່າມັນບໍ່ຄົບຊື່ໆ ພີ່ນ້ອງ ເສົາມັນກໍໄດ້ ກໍບໍ່ເຝົ້າຄິດມັນແຫຼະ ເຮັດໄດ້ຊະ ມັນກໍຍັງບໍ່ໄດ້ມີວີ່ແວວຫຼອກວ່າເພິ່ນຈະນັ້ນ ແຕ່ເຮົາກໍກັນໄວ້ເນາະ ຄືວ່າຫັ້ນແຫຼະ ຢ້ານມື້ໃດມື້ໜຶ່ງເພິ່ນເລີກຈ້າງຫັ້ນນະ ພີ່ນ້ອງ ເວົ້າງ່າຍໆຊະ ເລີກຈ້າງແຫຼະ ເຮົາກໍຕ້ອງໄດ້ອອກມາເນາະ. ມື້ນັ້ນມາເຖິງແລ້ວພີ່ນ້ອງ ຊິລຳບາກອີກແລ້ວ. ແມ່ກັບລູກລົດຊ້ຳກັນເລີຍເນາະ. ມັນຈະເກັ່ງໆຢູ່ໄດ້ບໍ່? ເກັ່ງຢູ່ບໍ່? ເກັ່ງຢູ່ ນະ ເອົາ ມັນເກັ່ງໆ ຢາກອາຍກັນຢູ່ໄດ້ບໍ່? ອາຍຢູ່ບໍ່? ວ່າຈັກເທື່ອ ອາຍບໍ່? ຮະ? ອາຍຢູ່ບໍ່? ບໍ່ອາຍນະ. ເອີຍ ມາແບບນີ້ເດ້ ເຮົາຍັງບໍ່ຮູ້ຈັກກັນ. ແລກໆບໍ່? ຮັກແມ່ນບໍ່? ຮັກບໍ່? ຮັກ. ຮັກເນາະ. ອັນ ຮັກບໍ່ລູກສາວເພິ່ນ? ກໍຮັກຢູ່ເນາະ. ຮັກເນາະ. ຮັກພໍ່ນຳກໍຮັກລູກນຳ. ໂດຍ. ຖ້າວ່າຮັກແລ້ວພິສູດໃຫ້ເຮົາໄດ້ບໍ່? ພິສູດໄດ້. ພິສູດໄດ້ເນາະ. ໂດຍ. ໂອເຄ ຄຳຮັກແລ້ວກອດໃຫ້ເຮົາເບິ່ງແດ່. ເອົ້າ ຫົວຫຍັງ? ຊຶ່ງມັນເປັນຄວາມທີ່ແບບວ່າດີດ້ວຍຊ້ຳ ພິສູດຮັກແພງ ມັນບໍ່ແມ່ນວ່າເປັນເລື່ອງທີ່ແບບໜ້າອາຍ ແມ່ນບໍ່ລະ? ມັນເປັນການດີດ້ວຍຊ້ຳທີ່ເຮົາແບບກອດກັນຮັກແພງກັນ ແມ່ກັບລູກ ແມ່ນບໍ່ລະ? ໂດຍ. ລາວກໍຍັງບອກຢູ່ ຮັກລາວວ່າ ຄຳຮັກແລ້ວພິສູດໃຫ້ເບິ່ງ ທັງແມ່ກັບລູກເນາະ. ນີ້ ໂອ້ຍ ມີຄວາມສຸກນຳແຫຼະພີ່ນ້ອງເອີຍ. ແມ່ກັບລູກໄດ້ມາກອດກັນ ແຕ່ວ່າມ່ວນຫັ້ນນະພີ່ນ້ອງເອີຍເນາະ. ໂດຍ. ເຊິ່ງແບບວ່າບາງຄົນນີ້ອາດຈະບໍ່ກ້າກໍມີອັນນີ້ໃດ ບາງເທື່ອເວົ້ານຳຢູ່ ເວົ້ານິດໜ້ອຍແລ້ວກໍເຊີຍໄປ ແຕ່ບໍ່ຮ້າຍບໍ່ກຽດດອກ ຫາກແຕ່ວ່າເຮັດຈັ່ງໃດ ຄືອີ່ຫຼ້າເພິ່ນນີ້ກໍໃຫຍ່ເປັນສາວ ອາຍຸສ່ຳນີ້ແລ້ວນະ. ໂດຍ. ແຕ່ວ່າກໍມີຫຼາຍຮູບແບບ ຄືຈັ່ງຊີ້ລະ ຖືກແລ້ວເນາະ ຖືວ່າເປັນການດີໄດ໋. ມ່ວນນຳບໍ່ ຕູນກໍໄດ້ ເຫັນແມ່ກັບລູກຮັກແພງກັນ ໃຫຍ່ພໍ່ມາເຫັນເດ້ເນາະ ແຕ່ພໍ່ກໍຊິນ້ຳຕາໄຫຼນຳຢູ່ດອກ. ເອົ້າ ຊຶ່ງຫົວອົກຜູ້ເປັນພໍ່ ຫຼືວ່າຜູ້ເປັນຜົວນີ້ ຊຶ່ງບໍ່ແມ່ນລູກໃນໄສ້ແທ້ໆຫັ້ນນະ ແລະເຫັນແລ້ວເພິ່ນຮັກແພງກອດກັນແບບວ່າ ແບບໂອ້ລົມກັນ ຄຸຍກັນມ່ວນຊື່ນຄືລູກແທ້ໆນີ້ ຄືແມ່ແທ້ໆນີ້ ຜູ້ເປັນຜົວນີ້ກໍມີຄວາມສຸກແຫຼະ ເຫັນແລ້ວກໍແບບເພິ່ນເຂົ້າກັນໄດ້ດີຫັ້ນນະ. ໂດຍ. ໂຕນີ້ນີ້ຊິຮູ້ດີພີ່ນ້ອງເອີຍ ຜູ້ເປັນຜົວນີ້ ຄືທາງຜູ້ແມ່ນີ້ກໍຄືກັນ ອັນນີ້ເວົ້າຕາມຄວາມເປັນຈິງຫັ້ນນະ. ໂດຍ. ດີແລ້ວ ດີແລ້ວ ແຮັບປີ້ເອັນດີ້ ມີແຕ່ວ່າຫາມື້ໝັ້ນມື້ແຕ່ງເນາະ. ຍັງບໍ່ມີເງິນ ເຮັດຈັ່ງໃດບາດນີ້ ເວົ້ານຳແມ່ເຈົ້ານີ້ແຫຼະ ຢ່າກໍລອງແພງເດີແມ່ເດີ ພໍ່ເຮົາບໍ່ມີ. ທອງນີ້ບໍ່ມີແນ່ນອນເລີຍ ທອງນີ້ເນາະ. ບໍ່ມີ. ແຕ່ວ່າຄ່າກະລອກກະລອງ ເທົ່ານັ້ນລ້ານ ເທົ່ານີ້ລ້ານນີ້ກໍຈັ່ງວ່າກັນເນາະ. ໂດຍ. ໝູມີບໍ່ ໝູຕາມຮີດນະ ຮີດຄອງບ້ານນະ ມີເນາະ. ມີ. ໝູຈັກໂຕ? ບໍ່ຮູ້ແຫຼະ. ໄກ່ ມີຢູ່ບໍ່ໄກ່? ມີ. ປະມານ 10 ໂຕ ຫຼືວ່າ 20 ໂຕ. ເຮັດຮີດເນາະ ເຮັດຮີດເຮັດຄອງ ເພາະວ່າມັນກໍແນ່ນອນແຫຼະ ກໍຍັງໂຊກດີແຕ່ວ່າບໍ່ມີຄຳ ຄັນມີຄຳນີ້ຈົກຄໍຮາກໂລດ. ໂທ້ ບາດໜຶ່ງ 70,000 ປາຍພຸ້ນພີ່ນ້ອງເອີຍ. ຫາເງິນຊື້ຄຳນັ້ນກໍພໍແຮງແລ້ວ ວິດຄຳພັດຍັງຄະລອງບາດນີ້ ເອົາ ໂອ້ຍ ພີ່ນ້ອງເອີຍ ຖືວ່າສຸດໆດີເດ້ ຄູ່ມື້ນີ້ນະ ຍອມຮັບຢູ່ຄຳນີ້ ຂຶ້ນເໝືອບເໝືອບເໝືອບຂຶ້ນ. ແຕ່ກີ້ບາດໜຶ່ງເດ້ 15,000 20,000 ຫຍັບຂຶ້ນມາອີກ 30,000 ມັນລົດ ໂອ້ຍ ພີ່ນ້ອງເອີຍ ຂຶ້ນໄປເລື້ອຍໆ ຈັກໜ້ອຍຊິຮອດບາດລະແສນຊັ້ນເນາະ ຄັນບໍ່ລົງຈັກເທື່ອນີ້ນະ ຍາກອີກ. ໂດຍ. ເຮົາກໍຖືວ່າໄດ້ ຈັກວ່າ ຄລິບລາວວ່າຄລິບແລກ ຊ່ຳບໍ່ຈັກນີ້ ແມ່ກັບລູກກອດກັນນີ້ເນາະ ຄລິບແລກເລີຍແມ່ນບໍ່? ໂອ້ຍເນາະ ໂຊກດີແຫຼະຊັ້ນເນາະ. ໂດຍ ເອົາ ໂອເຄ ຊັ້ນມາກັນຫຼາຍຄົນແລ້ວກໍໄປຊ່ອຍກັນໂຈມນ້ຳບາດນີ້. ພໍ່ເຈົ້າໄປໃສ? ພໍ່ໄປເຝົ້າໂຮງງານແຫຼະ. ໂດຍ ໃຜຊັ້ນຊິໂຈມຊ່ອຍ? ເຈົ້າໂຈມໄດ້ຢູ່ບໍ່ແຂນ? ກ້ານະ ຕົກໄຮ່ກິນ. ຫື? ກ້ານະ ຕົກໄຮ່ເລີຍ. ໄດ້ບໍ່ລະ? ບໍ່ແມ່ນຕົກເຮົາ. ຮະ? ລົດບໍ່ມີບໍ່? ໂອເຄ ນັ້ນ ໄດ້ບໍ່? ບໍ່ເຈາະຕົວໃດບໍ່ຕົກ ເບິ່ງຕົວໃດ ຕົກໃຫ້ແດ່. ນີ້ໃນລົມມື ແຕ່ງ ໂອ້ຍ ຜູ້ດີ ນີ້ ປັບເລີຍ. ເນາະ ຊ່ອຍກັນ ຊ່ອຍກັນ. ເອົາ ໃບຕອງບໍ່? ເອົາໃບໜຶ່ງບໍ່? ພໍຊິອຸດຮູມັນນີ້. ໃຫ້ຢູ່ ແຕ່ງຈິງມາຊ່ອຍລະ. ໂອ້ ຄັກກະດີຈຸກມັນກະເນາະ. ມາ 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 ຮຶບ ທາງນັ້ນ ຈັບດີໆໄດ໋. ຮູ້ແລ້ວ ຈັບບໍ່ດີກໍເຂົ້າ. ຄັກໆໆ ພີ່ນ້ອງເອີຍ. ໄປ ພີ່ນ້ອງ ທາງບ່າວຕູນກໍຖືວ່າໄດ້ໂອກາດເນາະ ໄດ້ຖາມໄຖ່ທາງແມ່ກັບລູກເນາະ ໄດ້ ໂອ້ຍ ເຫັນພາບປະທັບໃຈເລີຍ ບ່າວຕູນກໍດີໃຈນຳຫຼາຍໆເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ຜິດພາດປະການໃດ ກາບຂໍໂທດຂໍອະໄພໄວ້ໃນຄລິບນີ້ເນາະ. ພົບເຈີກັນຄລິບໜ້າ ລ່ຳລວຍພີ່ນ້ອງ ສຳບາຍດີເດີ.